ຊົນເຜົ່າບລູ ເປັນຊົນເຜົ່ານ້ອຍເຜົ່າໜຶ່ງທີ່ຕັ້ງຢູ່ຂອບເຂດຕາມຊາຍແດນບ້ານ. ຊົນເຜົ່າບລູຈັດພິທີຜູກແຂນ, ຜູກພາຂວັນ, ການແຕ່ງເຄື່ອງ, ການແຕ່ງຂອງ ຫຼືວ່າກະກຽມ ກໍບໍ່ມີຫຍັງຍາກ, ມີແຕ່ນ້ຳສົ້ມ, ນ້ຳຫວານ ແລະກະໝາກໄມ້ນານາຊະນິດ. ນອກຈາກຫັ້ນ, ສິ່ງທີ່ຂາດບໍ່ໄດ້ທີ່ສຸດຂອງຊົນເຜົ່າບລູ ນັ້ນກໍຄື ເຂົາເຈົ້າຕ້ອງມີຂາໝູ ແລະກະໄກ່ຢູ່ໃນພາຂວັນ. ສ່ວນວ່າຍາດຕິພີ່ນ້ອງທຸກໆຊົນຊັ້ນ ແລະກະທຸກໆບ້ານທີ່ວ່າເປັນສາຍຍາດຂອງເຂົາເຈົ້າ, ເຂົາເຈົ້າກໍຈະມາຕຸ້ມມາໂຮມ ມາຮ່ວມສາມັກຄີກັນຢູ່ບ່ອນນີ້. ກ່ອນຈະເຂົ້າພິທີຜູກແຂນນັ້ນ, ເຈົ້າຂອງເຮືອນກໍໄດ້ມີການຈ້ຳໄຫວ້ຜີ, ໄຫວ້ເຜົ່າ ຫຼືວ່າໄຫວ້ບັນພະບຸລຸດຂອງຕົນໃນເຮືອນ. ສຳລັບການໄຫວ້ຜີ ຫຼືວ່າໄຫວ້ບັນພະບຸລຸດພາຍໃນເຮືອນນະ ເປັນສິ່ງທີ່ຂາດບໍ່ໄດ້ທີ່ສຸດຂອງຊົນເຜົ່າ. ເພາະວ່າເຂົາເຈົ້າເຮັດງານອີ່ຫຍັງ ບໍ່ວ່າຈະເປັນງານດອງ, ງານຜູກແຂນ, ງານຂຶ້ນເຮືອນໃໝ່ ຫຼືແມ້ແຕ່ງານລະປືບ ເຂົາເຈົ້າກໍຕ້ອງມີການໄຫວ້ບັນພະບຸລຸດ ແລ້ວກໍມີການຈ້ຳທຸກສິ່ງ ສິ່ງວ່າເຂົາເຈົ້ານັບຖື ເພື່ອໃຫ້ມາສະຖິດສິດໃນສິ່ງທີ່ເຂົາເຈົ້າທຳພິທີໃນມື້ນີ້. ສຳລັບງານຜູກແຂນໃນມື້ນີ້ ກໍເປັນງານຜູກແຂນທີ່ນ້ອຍໆ ແຕ່ວ່າເຕັມໄປດ້ວຍຄວາມໝາຍ, ຍາດຕິພີ່ນ້ອງພ້ອມໜ້າພ້ອມຕາ ມາອວຍພອນ, ມາມັດແຂນໃຫ້ຜູ້ທີ່ເຈົ້າຂອງ ຫຼືວ່າເປັນເຈົ້າພາບເຮືອນ. ງານຜູກແຂນອັນນີ້ ເຂົາເຈົ້າຈະຖືເປັນງານທີ່ສຳຄັນທີ່ສຸດເດ້ທຸກໆຄົນ. ຖ້າວ່າຍາດຕິພີ່ນ້ອງມີການມັດຂໍ້ຕໍ່ແຂນ ຫຼືວ່າມີການທຳລາບາສີ ຖ້າເປັນຄົນລາວນະ ເຂົາເຈົ້າຈະໄດ້ຂາດໝົດ ເສຍສະຫຼະທຸກສິ່ງທຸກວຽກເລີຍ ເພື່ອມາອວຍພອນຜູກແຂນ ຫຼືວ່າເພື່ອມາໄຫວ້ບັນພະບຸລຸດຂອງເຂົາ. ສິ່ງທີ່ແປກໄປກວ່າຊົນເຜົ່າລາວນັ້ນກໍຄື ພິທີມັດແຂນຂອງເຂົາເຈົ້ານັ້ນ ເຂົາເຈົ້າຈະເອົາເງິນນະວາງໃສ່ຂັນ ຫຼືວ່າພາຂວັນຜູກແຂນນັ້ນ ເຂົາເຈົ້າຈະບໍ່ເອົາເງິນນະມັດແຂນໃສ່ຄືແບບຊົນເຜົ່າລາວນະທ່ານຜູ້ຊົມ. ຖ້າເປັນຊົນເຜົ່າລາວນີ້ ເພິ່ນຈະມັດເງິນໃສ່ຜ້າມັດແຂນ ແລ້ວກະຜູກແຂນໃຫ້ເຈົ້າຂອງເຮືອນ, ແຕ່ອັນນີ້ເພິ່ນຈະບໍ່ເຮັດແບບນັ້ນ, ເພິ່ນຈະນຳເງິນທຸກໆຄົນທີ່ມາຊ່ວຍໃນງານຜູກແຂນຫັ້ນ ເພິ່ນຈະເອົາເງິນນະໄປປົງຢູ່ໃນພາຂວັນ ແລະຈາກນັ້ນໃຫ້ເຈົ້າຂອງເຮືອນນະຍໍຂັນຂຶ້ນ, ຜູ້ທີ່ມາຜູກແຂນກໍມັດແຂນ ແລ້ວກະອວຍພອນໃຫ້ເຈົ້າຂອງເຮືອນ. ຫຼັງຈາກທີ່ວ່າເສັດສິ້ນພິທີການມັດແຂນ, ຍາດຕິພີ່ນ້ອງທຸກໆຄົນທີ່ມາຮ່ວມໃນງານກໍມີການຮ່ວມພາເຂົ້າ, ແຕ່ວ່າພາເຂົ້າໃນມື້ນີ້ກໍບໍ່ມີຫຍັງ ປາສະຈາກເຫຼົ້າຂາວ, ປາສະຈາກເຄື່ອງມຶນເມົາ. ອັນນີ້ກະເປັນຄວາມເຊື່ອ ແລະກະເປັນຄວາມຖືຂອງເຈົ້າຂອງເຮືອນ ຜູ້ທີ່ມາຮ່ວມໃນງານ ຖືວ່າບໍ່ໃຫ້ເມົາເດັດຂາດເດີທ່ານຜູ້ຊົມ.